ເດີນທາງມາຮອດໝູ່ບ້ານດົງຍ່າງ ເປັນໝູ່ບ້ານຂອງຄົນຊົນເຜົ່າຜູ້ໄທອາໄສຢູ່. ໝູ່ບ້ານຍາວໄປຕາມເສັ້ນທາງ ແລະ ໝູ່ບ້ານນີ້ມີວັດເດ້ ເພາະວ່າຄົນຊົນເຜົ່າຜູ້ໄທສ່ວນຫຼາຍນັບຖືພຸດ ນັບຖືສາສະໜາພຸດ. ນີ້ວັດບັກໃຫຍ່. ເຮົາຈະເດີນທາງໄປໜ້າເລື້ອຍໆເນາະ ຊົມບັນຍາກາດໄປພ້ອມກັນເລີຍທຸກຄົນເອີຍ. ໝູ່ບ້ານນີ້ນີ້ ເຮືອນຂອງເພິ່ນນີ້ຍັງມຸງແປ້ນຢູ່ເດ້ ຊຶ່ງບົ່ງບອກເຖິງຄວາມເປັນດັ້ງເດີມ ຄວາມເປັນທຳມະຊາດເນາະ. ຫຼັງລາວເຂົາກໍມຸງດ້ວຍແປ້ນເຊັ່ນດຽວກັນ ທຸກຄົນເອີຍ. ດຽວຈະພາທຸກຄົນຂະຫຍັບເຂົ້າໄປໃກ້ໆ ຂໍອະນຸຍາດເຈົ້າຂອງບ້ານ. ຫາເບິ່ງເລີ່ມໄດ້ຍາກແລ້ວທຸກຄົນ ເລີ່ມຫາເບິ່ງໄດ້ຍາກແລ້ວ. ສະໄໝເກົ່າໆ ເຂົາລະມຸງແບບນີ້ແຫຼະ ແຕ່ວ່າດຽວນີ້ມັນເລີ່ມໂດກເລີ່ມຫຍັງ ແລ້ວເຂົາກໍເອົາສັງກະສີ ເປັນເຫຼັກເປັນຫຍັງ ເປັນດິນມາມຸງແທນສ່ວນຫຼາຍນະ. ເລີ່ມຫາເບິ່ງໄດ້ຍາກແລ້ວພີ່ນ້ອງເອີຍ. ຢູ່ບ່ອນຫັ້ນມີຫຼັງໜຶ່ງ. ສະອອນເຮືອນຊົງບູຮານ ທຸກຄົນໄດ້ມຸງແປ້ນ ກໍເລີຍແວະຖ່າຍທຳໃຫ້ທຸກຄົນໄດ້ເຫັນນຳກັນ ຢູ່ທີ່ບ້ານດົງຍ່າງ ເມືອງວິລະບູລີ ແຂວງສະຫວັນນະເຂດ ເປັນໝູ່ບ້ານຂອງຄົນຊົນເຜົ່າຜູ້ໄທເນາະນີ້. ຫຼັງຄາມຸງດ້ວຍແປ້ນ ແລ້ວກະຝາຜະໜັງ ແລ້ວກະແປ້ນເດ້. ນີ້ມີວັດ ວັດຢູ່ຈຸດນັ້ນ ນັ້ນແຫຼະ ໂຮງສີນ້ອຍນີ້ ບໍລິການໃຫ້ຊຸມຊົນ. ສີໄລ່ລາຄາໄປເລີຍ ສີເນີ້ຍ ໄລ່ເປັນເປົາບໍ່ສີອະ? ໂອ້ຍ ສີລູກຫຼານອັນນີ້ ສີລູກຫຼານ ໄຟກະດັບເນາະ ມິດຈະດີຢູ່ເນາະ. ເອົາ ເປົາ 15,000 ບໍ່? ເປົາ 15,000 ເນາະ ຄ່າບໍລິການ. ນີ້ເຮືອນຂອງພໍ່ນີ້ກະ ເຮືອນພໍ່ເຖົ້ານີ້ເພິ່ນກະຍັງມຸງແປ້ນຢູ່ເດ້ທຸກຄົນເອີຍ. ຊົງລາວຫຼັງເດີມ ເປັນເອກະລັກຂອງຄົນບູຮານຕັ້ງແຕ່ເກົ່າ. ເລີ່ມຫາເບິ່ງໄດ້ຍາກແລ້ວດຽວນີ້ ແຕ່ວ່າໂຕນີ້ນີ້ມຸງສັງກະສີແລ້ວລຽບຮ້ອຍ. ທາງດ້ານໜ້າກໍຍັງຢູ່ ມັນຍັງມີຫຼາຍຫຼັງເດ້ ຫຼັງພຸ້ນກໍຍັງມີຢູ່ທຸກຄົນເອີຍ. ດຽວພາທຸກຄົນໄປເບິ່ງທາງນັ້ນ. ນີ້ ຫຼັງນີ້ກໍຍັງມຸງແປ້ນຢູ່ເດ້. ໝູ່ບ້ານນີ້ຈະກວ້າງເດ້ ຫຼາຍຫຼັງຄາເຮືອນ. ນີ້ ຫຼັງນີ້ມຸງສັງກະສີແລ້ວລຽບຮ້ອຍແລ້ວ. ຕະກີ້ກໍມຸງແປ້ນຄືກັນໄດ໋ ຫຼັງນີ້ກໍໄດ້ ແຕ່ວ່າມັນໂດກໄປແລ້ວ ເອົາສັງກະສີມາແທນ. ຍັງແຕ່ອັນນີ້ ເຂົາເອີ້ນວ່າສີໜ້ານີ້ ເບິ່ງສີໜ້ານີ້ຍັງຢູ່ ຍັງມີແປ້ນຢູ່. ນີ້ແຫຼະ ຊົງລາວດັ້ງເດີມ ເລີ່ມຫາເບິ່ງໄດ້ຍາກແລ້ວທຸກຄົນເອີຍ. ຫຼັງນີ້ກໍຍັງຢູ່ໄດ໋ທຸກຄົນເອີຍ. ຖືວ່າເລີ່ມເກົ່າ ເລີ່ມອັນນັ້ນແລ້ວ ອີກບໍ່ດົນກໍຈະເປັນສັງກະສີມາປ່ຽນແທນແລ້ວທຸກຄົນເອີຍ. ເພາະວ່າອີງຕາມອາຍຸການໃຊ້ງານເນາະ ແປ້ນໄມ້ແດງ ສ່ວນຫຼາຍໄມ້ແດງເດ້ ເຂົາເຈົ້າເຮັດ ມັນທົນທານກັບດິນຟ້າອາກາດທີ່ສຸດເລີຍ. ນີ້ເຮືອນຄົວເພິ່ນກໍຍັງມຸງແປ້ນຢູ່ຄືເກົ່າເນາະ. ເລີ່ມຫາເບິ່ງໄດ້ຍາກແລ້ວ ແຕ່ວ່າຍັງຄົງພົບເຫັນຢູ່ທີ່ໝູ່ບ້ານດົງຍ່າງ ເມືອງວິລະບູລີ ແຂວງສະຫວັນນະເຂດ. ເປັນໝູ່ບ້ານເກົ່າບ້ານແກ່ ໝູ່ບ້ານຕັ້ງແຕ່ສະໄໝສົງຄາມພຸ້ນແຫຼະ. ນີ້ທຸກຄົນ ເລົ້າເຂົ້ານີ້ ຍຸງເຂົ້າ ກໍເປັນລັກສະນະດັ້ງເດີມ ມຸງແປ້ນ. ອັນນີ້ເຄື່ອງພິທີຕອນເປີດປະຕູເລົ້າໄດ້ເດ້ ຈະມີເຄື່ອງບູຊາຕາມພິທີກຳ. ວິຖີຊີວິດຂອງຄົນຊົນເຜົ່າຜູ້ໄທກໍຈະເປັນປະມານນີ້ເນາະ. ເຮືອນນີ້ຈະມຸງແປ້ນ ເລົ້າເຂົ້າກໍມຸງແປ້ນ ຖຽງໄຮ່ຖຽງນາມຸງແປ້ນສ່ວນຫຼາຍ. ໝູ່ບ້ານນີ້ນີ້ຫ່າງຈາກຕົວເມືອງວິລະມານີ້ ໂອ້ ໄກເດ້ 20 ປາຍແຫຼະ ລະດັບ 20 ປາຍກິໂລແມັດລະ. ພາກັນເຮັດຫຍັງຢູ່? ລ້ຽງຄວາຍບໍ່? ນັ່ງຫຼິ້ນ ນັ່ງຫຼິ້ນ. ຖ້າຜູ້ບ່າວ ຖ້າຜູ້ບ່າວ. ເພິ່ນມາໄດ້ຈະມາຜູ້ບ່າວອະ ຈັ່ງໃດກໍມາ ຈັ່ງໃດກໍມາ. ຜູ້ສາວບ້ານໃດນີ້? ບ້ານດົງຍ່າງເນາະ. ໂອ້ ມີແຕ່ຜູ້ງາມໆເດີ ໂດຍ. ບັນຍາກາດແຖວນີ້ນີ້ຖືວ່າ ໂອ້ ເຮືອນຊານບ້ານຊ່ອງນີ້ບັກຄັກໆແລ້ວເດ້. ບໍ່ຮູ້ວ່າເລີກລ່າແລ້ວບໍ່ທາງໃນນີ້. ສະບາຍດີ. ໂອ້ ໄດ້ມາເດີຍແລ້ວເນາະ. ບໍ່ ເຮືອນຫຼາຍໆແຖວນັ້ນເຂົາຮ້າງມັນແລ້ວບໍ່? ຍ້າຍອອກມານອກໝົດແລ້ວບໍ່? ໂອ້ ຫຼາຍປີບໍ່ໄດ້ມາ ແຕ່ເກົ່າເຕັມບໍ່ໄດ້ມີແຕ່ເຮືອນ ເຮືອນຊານບ້ານຊ່ອງທາງເທິງໂນນພູພຸ້ນແຫຼະ. ເຂົາລົງໄປແລ້ວໂນນພູ ລົງມາຢູ່ທາງລຸ່ມໄປແລ້ວເນາະ. ໂອ້ ໜຶ້ງເຜີໜຶ້ງເຂົ້າບໍ່ນະ? ເມ່ນ ໜຶ້ງເມ່ນ. ມາແຕ່ນານີ້ນະ ມາແລ້ວພັກຜ່ອນເນາະ ເກັບມາເດີຍ. ເອົາ ຂອບໃຈເດີ. ໄປ ເດີນທາງຕໍ່ເຮົາບາດນີ້. ໂອ້ ເລົ້າເຂົ້າຫຼັງນີ້ ເລົ້າເຂົ້າຫຼັງນີ້ຍັງຢູ່ເດ້ນີ້ ຍັງມຸງແປນຄັກເລີຍ ເລີ່ມແມບ. ໂອ້ ເຂົ້ານາມັນຂຽວກຸບຢູ່. ໂອ້ ມີການກ່ຽວເນາະ ກຳລັງກ່ຽວຢູ່ຫັ້ນ. ໂອ້ ເຮັດລິເຮັດຕອນບ່ອນນີ້ເນາະ ສີ່ຄົນກ່ຽວ. ເດີນທາງມາຮອດກາງທົ່ງນາ ຖຽງເພິ່ນກໍມຸງແປນຄັກເດ້ ມຸງແປນແດ່ ມຸງຟາກແດ່ ແລ້ວກໍມີງົວມີຄວາຍກິນຫຍ້າແຊວໆຢູ່ ປົງເປັງ ປົງເປັງ ປົງເປັງຢູ່ ພີ່ນ້ອງເອີຍ. ໂອ້ ເຂົ້າເພິ່ນກຳລັງຖອກຮວງ ກຳລັງຊິເປັນສີເຫຼືອງແລ້ວເດ້ ເຂົ້າເພິ່ນ. ເດີນທາງມາຮອດຈຸດຊຸມໜ້າຜາດ່າງ ບັນຍາກາດສີງຽບໆເດ້ ມີໂຮງໝໍນ້ອຍນຳ ບ້ານໜ້າຜາດ່າງ ຫຼືວ່າຈຸດຊຸມໜ້າຜາດ່າງ. ບໍລິເວນນີ້ຕະຫຼາດ ໂອ້ ຮ້າງຫຼາຍແລ້ວເນາະ ຕະກີ້ບ່າວລັດມາຕະກີ້ນີ້ຄຶກຄື້ນເດ້ແຖວນີ້ເດ້. ໂອ້ ຫຼັງຈາກທີ່ໂຄວິດມີການລະບາດ ແລະເຮັດໃຫ້ກິດຈະການຫ້າງຮ້ານນີ້ຍຸບໄປຫຼາຍເນາະ. ນີ້ ຍັງຮ້ານຄ້າໜ້ອຍດຽວໜຶ່ງ ຍັງຮ້ານຄ້າແຖວດຽວນີ້ ຂາຍເຄື່ອງຂາຍຂອງ ຂາຍເຂົ້າຕົ້ມເຂົ້າໜົມ ສຳພາລະຕ່າງໆ. ນີ້ແຖວນັ້ນຮ້າງເບິດແລ້ວ. ໂອ້ ນີ້ຊອກແຖວນີ້ຮ້າງລະ. ນີ້ກໍຮ້ານສ້ອມແປງນີ້ ອັນນີ້ຮ້ານສ້ອມແປງລົດຈັກ ລົດມໍໄຊ ລົດອີແຕນ ຂາຍເຄື່ອງອາໄຫຼ່. ແຖວນີ້ກໍມາຍ່ອມມາແຍ່ມຢູ່ ຜົນກະທົບຈາກໂຄວິດ-19 ພີ່ນ້ອງເອີຍ. ບ່າວລັດມາປີ 2018 ໂອ້ ແຖວນີ້ຄຶກຄື້ນໃດ ເປັນຕາມ່ວນ ພໍ່ຄ້າຊາວຂາຍເຕັມແຊວໆຢູ່. ອັນນີ້ຫ້ອງການຈຸດສຸມນີ້ ຈຸດສຸມນີ້ມີຊື່ວ່າຈຸດສຸມກະແຕບໜ້າຜາດ່າງ. ເຮົາຈະເດີນທາງຕໍ່ຜ່ານໄປອີກເນາະ ຕິດຕາມເສັ້ນທາງການເດີນທາງຂອງບ່າວລັດໄດ້ພ້ອມໆກັນເລີຍທຸກຄົນເອີຍ. ໂຮງຮຽນໂຮງໝໍມີຄົບຢູ່ນີ້ ມີປ້ຳນ້ຳມັນເຊື້ອໄຟເຊື້ອເພີງ ຮ້ານອາຫານ ນີ້ບໍລິເວນນີ້ໂຮງຮຽນນີ້ ເຮືອນຊານບ້ານຊ່ອງ ບ້ານຂອງຊາວບ້ານກະຊິຍາວໄປຕາມເສັ້ນທາງນີ້ແຫຼະ. ໂອ້ ເຕັມລົດໄຖແລ້ວເນາະ ຢຽບ ໄຖເບິ່ງກະຫາກຊື້ໃໝ່ໆເລີຍ. ຕອນນີ້ເວລາບ່າຍ 2 ໂມງ. ທົ່ງນາສີຂຽວ ນາກວ້າງໆເລີຍ. ລົດໄຖເພບໍ່? ລົດໄຖເພບໍ່? ໂດຍ. ຊິໄປບ້ານເລີນີ້? ບ້ານນາຜາດາງ. ນາຜາດາງ. ເອີ ມາແຕ່ຊິເລີນີ້? ມາແຕ່ເກັບຫອຍ. ມາແຕ່ເກັບຫອຍ ໄດ້ຫຼາຍບໍ່ຫອຍອະ? ປາ ເຕັມກະເປົາເລີຍເນາະ. ຜູ້ເລີຂັບລົດໄຖນະ? ຢູ່ພຸ້ນ. ເອີ ເອົາ ພຸ້ນນະ ອັດໜ້າຄັກແຫຼະ ເປັນຜູ້ສາວແລ້ວເພິ່ນນັ້ນເນາະ. ໂອ້ ເອົາ ຊິລີຢູ່ຊິເລີບາດນີ້. ສາວຜູ້ໄທນ້ອຍ ນາຜາດາງ ເມືອງວິລະບູລີ ແຂວງສະຫວັນນະເຂດ. ທົ່ງນາຕີນຜາທີ່ສວຍງາມ ນີ້ແຫຼະເປັນຈຸດທີ່ມາຂອງນາຜາດາງນະທຸກຄົນເອີຍ ຫຼືວ່າຜາພີລາງ. ຢູ່ພູເຂົາລູກນັ້ນຊິມີຜາ ເຫັນບໍ່? ຖ້າແນມເຫັນ ແນມດ້ວຍຕາເປົ່າຈະເຫັນເປັນຜາເນາະ ຜາຫີນ. ເຂົ້າກຳລັງສຸກເຫຼືອງ. ເດີນທາງຕໍ່ໄປເດີ. ກາຍຈຸດສຸມມາ ເຮົາໄດ້ພົບເຫັນວັດຮ້າງ ພີ່ນ້ອງເອີຍ. ໜ້າເສຍດາຍເນາະ ມຸງແປ້ນຂ້າງໃນເດ້ ມຸງໂດຍແປ້ນລຽບຮ້ອຍວັດນີ້ ແຕ່ວ່າຮ້າງແລ້ວເນາະ ຢູ່ກາງປ່າ. ຢ່າສຽວຂະໜາດເດ້ທຸກຄົນເອີຍ. ຄັນແມ່ນກາງຄືນນີ້ບໍ່ກ້າກາຍແລ້ວແຖວນີ້ເດ້. ຢູ່ຫັ້ນກໍມີຫຼັງໜຶ່ງ. ເດ້ ຫຼັງໜຶ່ງ ມຸງໂດຍແປ້ນຂ້າງໃນໄດ້ກຸຕິວັດ. ໂອ້ ສອງຟາກຂ້າງທາງ ທົ່ງນາ ເຂົ້າກຳລັງເຫຼືອງ. ເດີນທາງຮອດໝູ່ບ້ານໂພນສະຫວ່າງ. ໝູ່ບ້ານໂພນສະຫວ່າງນະຄັບ ຈະມີທັງຊົນເຜົ່າຜູ້ໄທ ແລ້ວກະຊົນເຜົ່າບະລູ ຢູ່ນຳກັນເລີຍເດ້. ໝູ່ບ້ານນີ້ຍາວໄປຕາມເສັ້ນທາງດິນແດງນີ້ລະ. ໂຮງຮຽນອັນນີ້ ໂຮງຮຽນປະຖົມສົມບູນໂພນສະຫວ່າງ. ອາຊີບຫຼັກຂອງຄົນແຖວນີ້ນີ້ ຄືການເຮັດນາ ລ້ຽງສັດ ລ້ຽງງົວລ້ຽງຄວາຍ. ໂອ້ ຜູ້ສາວຈະໄປໃສເດ້ນີ້? ໄປໃສຜູ້ສາວ? ໄປຫາໝູ່ບໍ່? ໂອ້ ສາວບ້ານໂພນສະຫວ່າງ. ໄປທຸກຄົນ ເດ້ ບ້ານຫຼັງນີ້ຍັງມຸງແປ້ນຢູ່ນີ້. ແລ້ວກໍອາຊີບຄ້າຂາຍ. ຫ່າງຈາກຈຸດສຸມມາ 1 ກິໂລແມັດ. ຜູ້ຄົນແຖວນີ້ສ່ວນຫຼາຍນັບຖືສາສະໜາພຸດໄດ໋. ນີ້ລົດກະບະນີ້ ສົງໄສມາແຕ່ເມືອງພີນ. ເສັ້ນທາງເຮົານີ້ຍັງຍາວໄກເດ້ ຍັງ ໂອ້ ຍັງຫຼາຍ ຍັງອີກປະມານ 40 50 60 ກິໂລແມັດພຸ້ນແຫຼະ. ພົບເຫັນຮ້ານຄ້ານີ້. ມີຮອດບ່ອນໃສ່ນ້ຳມັນໃສ່ຫຍັງແຖວນີ້ ປ້ຳຫຼອດປ້ຳຫຍັງ. ໃຈກາງຂອງໝູ່ບ້ານນີ້ກໍມີວັດເດ້ນີ້ ວັດໂພນສະຫວ່າງ. ສ່ວນວ່າສຸກສາລາ ຫຼືວ່າໂຮງໝໍນ້ອຍນັ້ນ ຈະໄປເຂົ້າຢູ່ຈຸດສຸມ ຫ່າງຈາກນີ້ 1 ກິໂລແມັດ. ຕອນນີ້ເຮົາເດີນທາງມາຮອດບ້ານໂນນສຳລານ ເມືອງວິລະບູລີ ແຂວງສະຫວັນນະເຂດເນາະ. ບ້ານນີ້ອອກມາຈາກຈຸດສຸມນີ້ໄກເຕີບເລີຍເດ້ ປະມານ 10 ກິໂລແມັດແຫຼະ. ມີທັງຂົວຈົມ ແລ້ວກໍຂົວ ຂົວສະພານໄມ້. ດຽວເຮົາຈະໄຕ່ຂົວຕົວນີ້. ໂອ້ ຍາມນ້ຳຂຶ້ນນີ້ ລົດອີແຕນ ລົດຫຍັງນີ້ ເອົາມາໄຕ່ນີ້ກໍຄືຊິໄດ້ເດ້ພີ່ນ້ອງ. ໂອ້ ບັນຍາກາດເນາະ ວິຖີຊີວິດຂອງຊາວບ້ານໃນຍາມແລງກໍງຽບສະຫງັດຕິ້ງ. ກໍເປັນໜຶ່ງບັນຍາກາດທີ່ວ່າສຽວໆແດ່ຈັກໜ້ອຍເດ້. ເຂົາເອົາໄມ້ເຮັດມາເລີຍ ສະພານໄມ້ອັນນີ້ຄັກເລີຍ. ວັດບ້ານໂນນສຳລານ ວັດປ່າພີ່ນ້ອງເອີຍ. ສ້າງຄັກແທ້ໆເລີຍ. ເດີນທາງມາຮອດຈຸດນີ້ຖືວ່າ ໂອ້ໂຫດເນາະ ເສັ້ນທາງຢູ່ນີ້ພີ່ນ້ອງເອີຍ ເສັ້ນທາງໂຫດຫຼາຍ. ສຸດຍອດເລີຍ. ໂອ້ໂຫ ມີແຕ່ອອຟໂຣດ ໄປໄດ້ສະບາຍ. ໂອ້ ມາອີກແລ້ວຄັນໜຶ່ງ ຢຽບຄັນນະ. ໂອ້ ຢຽບ ໂອ້ ເກຍສາມເລີຍ. ໂຫດຂະໜາດຄັນນີ້. ໂອ້ໂຫ ອອຟໂຣດຕົວຈິງນີ້ແຫຼະ. ໂອ້ຍ ສຸດຍອດ ສຸດຍອດ. ຢຽບ ສອງຜົວເມຍ ນີ້ແຫຼະ. ລະຫວ່າງເສັ້ນທາງກໍຊິພົບເຫັນແບບນີ້ເນາະ ທົ່ງໄຮ່ທົ່ງນາເຂົາເຈົ້າ ເຂົ້າງາມໆຢູ່ແຖວນີ້ທຸກຄົນເອີຍ. ໂອ້ ລົດເປັນສີແບບນີ້ເລີຍ ລໍ້ລົດບໍ່ລັດພີ່ນ້ອງ. ໂອ້ ພຸ້ນລໍ້ໜ້າ ໃສ່ສີລໍ້ແມັກໃໝ່. ໂອ້ໂຫ ສຸດຈັດ ສຸດຈັດ ຄັກໆໆ ຜະຈົນໄພຄັກທຸກຄົນເອີຍ. ຫາຜະຈົນໄພນຳກັນບາດນີ້.